ມື້ເຊົ້າກິນເຂົ້າກິນນ້ຳອີ່ມລະ ເພິ່ນມາເລາະອ້ອມເບິ່ງຫຼັງບ້ານເນາະ ແກ້ວວຽງຄອນກັບແຟນເພິ່ນ ເລາະເບິ່ງຫີນມັນເປື້ອນຫຼາຍ ເພິ່ນກະເລີຍວ່າພາກັນມ້ຽນໃຫ້ແມ່ ເພາະວ່າແມ່ກະຫຼາຍວຽກ ຊ່ວງນ້ຳຖ້ວມກະບໍ່ມີເວລາອະນາໄມເນາະ ນ້ຳຊິຖ້ວມເຕັມເບິດປີນີ້ ນ້ຳຖ້ວມແທ້ຖ້ວມວ່າ ລະກະຫຍ້າກະຮົກ ຕັດຫຍ້າກະບໍ່ໄດ້ ກະເລີຍວ່າບໍ່ໄດ້ຕັດ ບໍ່ໄດ້ມ້ຽນ ເຕົາຊື້ມາຖືກຝົນຮຳ ເຕົາໃໝ່ໆເນາະ ຝົນຮຳລະແຕກເບິດ ເຕົາອັນນ່າ ຖ່ານ ດັງຖ່ານນີ້ນະ ຊື້ມາບັກຫຼາຍໜ່ວຍ ແຕ່ກີ້ເຮັດບຸນເຮັດສິນເນາະ ໝູ່ກອງມາສຸມເຂົ້າສຸມນ້ຳ ກະເລີຍວ່າຊື້ເຕົາຫຼາຍ ຊື້ເຕົາຫຼາຍ ຕັ້ງສີ່ຫ້າໜ່ວຍ ສຸດທ້າຍກະບໍ່ໄດ້ໃຊ້ ແຕກເບິດເລີຍ ທັງເຕົານ້ອຍເຕົາໃຫຍ່ ທັງເຕົາຢູ່ອັນນ່າ ໃນເຮືອນຄົວພີ້ກະແຕກເໝິດເລີຍເນາະ ເພາະວ່າເຮົາບໍ່ໄດ້ໃຊ້ລະມັນແຕກ ລູກສາວກັບລູກເຂີຍກະເລີຍພາກັນຍົກອອກມ້ຽນອະນາໄມໃຫ້ແມ່ເບິດເລີຍ ທັງນອກທັງໃນ ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງ ຊາບຝຣັ່ງລາວກະໝັ່ນເດ້ ໝັ່ນດຸ ເຮັດຫຍັງກະເປັນ ເຮັດຫຍັງກະເປັນເໝິດ ດຸໝັ່ນ ບໍ່ຂີ້ຄ້ານເນາະ ຝຣັ່ງກະໝັ່ນເປັນ ກະເລີຍວ່າໝາເພິ່ນວ່າມັກເຮັດວຽກ ເພິ່ນວ່າບໍ່ມັກຢູ່ລ້າ ເພິ່ນວ່າເຮັດຫຍັງກະໄດ້ ມີວຽກໃຫ້ເຮັດ ເຮັດໄດ້ ເພິ່ນວ່າ ບໍ່ໄດ້ບອກເນາະ ເມຍເພິ່ນເຮັດລະເພິ່ນກະມາຊ່ອຍເມຍ ເພິ່ນບອກເມຍເພິ່ນວ່າ ໃສ່ຖົງມືແດ່ວ່າຊັ້ນ ມັນຊິບາດມື ຕ້ອງໃສ່ຖົງມືເຮັດວຽກວ່າຊັ້ນ ເພິ່ນກະເຮັດໝັ່ນດຸ ແມ່ແກ້ວກະດີໃຈ ໄດ້ລູກຮູ້ຄວາມຄຳຮູ້ ຮູ້ຈັກເຮັດເນາະ ເພິ່ນກະອອກຈາກອັນນ່າ ປ້າພອນໄປອັນນ່າ ເຊົ່າອາພາດເມັນຢູ່ ລະເພິ່ນກະເຮັດເອງເໝິດ ເພິ່ນເຫັນບ້ານແມ່ເພິ່ນບໍ່ສະອາດ ບໍ່ມີຜູ້ເຮັດໃຫ້ ເພິ່ນກະເລີຍວ່າມາອະນາໄມໃຫ້ ຂອບມົກຂອບໃຈນຳລູກນຳເຕົ້າເນາະ ທີ່ເຮັດອະນາໄມໃຫ້ແມ່ ໃຫ້ມັນສະອາດສະອ້ານ ເພິ່ນກະເບິ່ງ ເພິ່ນວ່າມາຢູ່ລາວກະດີແທ້ ເພິ່ນວ່າ ມັກເຮັດ ມັກເຮັດວຽກ ລູກສາວເພິ່ນກະພັດລ້າງອະນາໄມໃຫ້ແມ່ເນາະ ເອົາແຟັບໃສ່ລ້າງ ພັດເບິດສູ່ອັນສູ່ແນວ ລ້າງໃຫ້ມັນສະອາດ ແຟນເພິ່ນກະຖູ ເພິ່ນແຮງເດ້ເນາະ ແຮງຫຼາຍ ຈົນອັນຖູຫັກເລີຍ ຖູແຮງຫຼາຍ ອັນຖູຈົນຫັກ ບອກວ່າຄ່ອຍເດີ ມັນຊິບາດມືແຫຼະວ່າ ບໍ່ຕ້ອງເຮັດແຮງຫຼາຍ ເພິ່ນຄົນແຮງເນາະ ຄົນອາຍຸ 30 ປາຍປີ 40 ມັນກະພໍດີແຮງ ອະນາໄມກ້ຽງແທ້ກ້ຽງວ່າ ມາເບິ່ງແມ່ເຖົ້າມື້ນີ້ ແມ່ເຖົ້າບໍ່ນອນເບິດຄືນ ຄວາມດັນຂຶ້ນ 170 ເບົາຢູ່ເບິດຄືນເນາະ ເອົາເຂົ້າຫ້ອງນ້ຳ ໄປອາບນ້ຳລ້າງໂຕ ລະກະມານຸ່ງເຄື່ອງໃຫ້ ບໍ່ຍອມນອນມື້ນີ້ນະ ມາແທກມື້ເຊົ້ານີ້ໄດ້ເທົ່າໃດ 140 ເນາະ ກະໄຄຂຶ້ນແລ້ວ ແຕ່ວ່າຍັງບໍ່ນອນເທື່ອ ເອົາຢາລະງັບໃຫ້ກິນກະບໍ່ຍອມນອນ ນັ່ງໃບຢູ່ນີ້ແຫຼະ ຈັກເວົ້າຫຍັງແຕ່ຄວາມເກົ່າຄວາມແກ່ພຸ້ນ ເບິ່ງຜູ້ເຖົ້າກະຈັ່ງຊີ້ແຫຼະເນາະ ໄດ້ອັນນ່າ ອົດທົນ ໂຕບັກຫອມໆໜຶ່ງ ໄປເນາະ.